າມາຂະຫຍາຍພັນອາໂວກາໂດໂດຍການສຽບຍອດ ເຊິ່ງວ່າວິທີນີ້ເຮົາຈະເອີ້ນວ່າວິທີຝານບວບ. ຝານບວບກໍຄືຝານໝາກບວບຫັ້ນແຫຼະເນາະ ຄືຝານເຈີ້ຍເຂົ້າໄປ. ເຊິ່ງວ່າວິທີນີ້ນີ້ ເຮົາອາດຈະຝານແບບນີ້ເລີຍເນາະ. ຈະຝານເປັນແຜແບບນີ້ເລີຍ. ແລ້ວໂຕນີ້ກໍຕ້ອງກະໃຫ້ມັນຖືກເນາະ ໃຫ້ມັນປະມານດຽວກັນ ເຊິ່ງຈະຢູ່ປະມານນີ້. ຍອດພັນຢາກນ້ອຍໜ້ອຍໜຶ່ງເນາະ ທຳມະດາຍອດພັນຕ້ອງທໍ່ກັນ. ອັນນີ້ບໍ່ຄື ໂອເຄເນາະ ເຊິ່ງວ່າຈະມາຕິດເອົາແບບນີ້ໃຫ້ເນື້ອເຍື່ອມັນຖືກກັນ ພັນດ້ວຍເທບ. ວິທີນີ້ຈະຄ່ອນຂ້າງຍາກໜ້ອຍໜຶ່ງເນາະ ສຳລັບມືໃໝ່ເນາະ. ຖ້າວ່າຜູ້ໃດຊຳນານແລ້ວກໍຈະງ່າຍຢູ່ວິທີນີ້ ການຝານແບບຝານບວບເນາະ. ໂອເຄ ອາໂວກາໂດນີ້ ເຮົາຕ້ອງຂະຫຍາຍພັນໂດຍການສຽບຍອດເນາະ ຫຼືວ່າປູກແລ້ວຈຶ່ງມາປ່ຽນຍອດພັນດີກໍໄດ້, ບໍ່ຊັ້ນນີ້ມັນຈະກາຍພັນ ມັນຊິເຮັດໃຫ້ມັນອາດຈະບໍ່ເປັນໝາກ ຫຼືວ່າເປັນໝາກຫຼາຍປີ ປູກເປັນ 7-8 ປີຍັງເປັນໝາກຢູ່ ເຊິ່ງວ່າອອກເປັນໝາກອອກມາກໍບາງເທື່ອອາດຈະກິນບໍ່ແຊບ ສ່ຽງພໍສົມຄວນເນາະ. ການຂະຫຍາຍພັນໂດຍການສຽບຍອດແບບນີ້ນີ້ ຈະອອກມານີ້ 100% ຄືກັບຕົ້ນແມ່ເລີຍເນາະ. ຕົວນີ້ແມ່ນເປັນພັນປີເຕີສັນເນາະ ເຊິ່ງວ່າເຮົາຈະມີຫຼາຍໆພັນມາສຽບ ຄືມີພິງເຄີຕັນເນາະ ບູດເຈັດ ບັກຄາເນຍ. ຖືວ່າສຳເລັດເນາະ ປະໄວ້ປະມານເດືອນໜຶ່ງ ແລ້ວມັນຈະອອກຍອດອ່ອນ ແລ້ວຈຶ່ງແກະຖົງຢາງອອກ.